ຫົວຂໍ້ທີ່ເຮົາຈະມາສຶກສານຳກັນໃນມື້ນີ້ກໍຄື ພະເຈົ້າໃຫ້ພົ້ນຈາກອຳນາດຂອງຜີມານຊົ່ວຮ້າຍ. ເຮົາມາເບິ່ງພະຄຳຂອງພະເຈົ້ານຳກັນພີ່ນ້ອງ. ຂໍເຊີນພີ່ນ້ອງໄດ້ເປີດໃນພະຄຳຂອງພະເຈົ້ານຳກັນ. ລູກາບົດທີ 10 ຂໍ້ທີ 19. ລູກາບົດທີ 10 ຂໍ້ທີ 19 ເຮົາຊິອ່ານນຳກັນ. ເບິ່ງແມ້ ເຮົາໄດ້ໃຫ້ພວກເຈົ້າມີອຳນາດຢຽບງູ ແລະ ແມງງອດ ແລະ ໃຫ້ມີອຳນາດເໜືອກຳລັງຂອງສັດຕູ ແລະ ບໍ່ມີສິ່ງໃດເຮັດອັນຕະລາຍແກ່ພວກເຈົ້າໄດ້. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນກ່ອນເຮົາຈະສຶກສາພະຄຳຂອງພະເຈົ້າຮ່ວມກັນ. ພະເຈົ້າພະບິດາ, ພວກລູກຂໍຍົກຍ້ອງໃຫ້ກຽດພະອົງ. ມື້ນີ້ພວກລູກຕ້ອງການຈະເຂົ້າໃຈຖ້ອຍຄຳຂອງພະອົງ. ຂໍພະວິນຍານບໍລິສຸດເຈົ້າໄດ້ຊົງໂຜດຊົງນຳ. ອະທິຖານຂໍການຊົງນຳພາຈາກພະອົງ ໃນພະນາມພະມະຫາເຢຊູຄຣິດເຈົ້າ. ອາແມນ. ຈາກພໍ້ຂອງພະຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ ໄດ້ຢືນຢັນວ່າພະເຈົ້ານັ້ນໃຫ້ເຮົາມີອຳນາດເໜືອມານຊົ່ວຮ້າຍ. ພະເຈົ້າບອກວ່າ ເຮົາໄດ້ໃຫ້ພວກເຈົ້າມີອຳນາດເນາະ ທີ່ຈະຢຽບງູ ແລະ ແມງງອດ, ມີອຳນາດເໜືອກຳລັງຂອງສັດຕູ, ບໍ່ມີສິ່ງໃດເຮັດອັນຕະລາຍແກ່ພວກເຈົ້າໄດ້. ອັນທີໜຶ່ງ ໝາຍຄວາມວ່າພະເຈົ້າໃຫ້ເຮົານີ້ມີອຳນາດເໜືອມານຊົ່ວຮ້າຍ. ຄຳວ່າຢູ່ເໜືອນີ້ໝາຍຄວາມວ່າບໍ່ສາມາດຫຍັງພີ່ນ້ອງ ຊິມາຂຶ້ນເໜືອສູງກວ່າພີ່ນ້ອງທີ່ເຊື່ອ ເພາະພະເຈົ້າໄດ້ປົດອຳນາດມັນແລ້ວ. ພະຄຳພີບອກວ່າໃຫ້ອຳນາດຢຽບງູ ແລະ ແມງງອດ ຊຶ່ງໝາຍເຖິງສັນຍະລັກຂອງຜີມານຊາຕານ. ທຽບກັນບໍ່ໄດ້ພີ່ນ້ອງ, ບໍ່ແມ່ນພຽງເອິກພຽງແອວ, ແຕ່ພະເຈົ້າບອກວ່າຫຍັງພີ່ນ້ອງ? ໃຫ້ມັນຢູ່ໃຕ້ຕີນ. ເພາະສະນັ້ນ ເມື່ອພີ່ນ້ອງຢຽບຫົວງູ, ຢຽບມານຊາຕານນັ້ນພີ່ນ້ອງ, ມານຊາຕານນັ້ນຈະຕ້ອງຕາຍແນ່ນອນ. ມານຊົ່ວຮ້າຍຈະຕ້ອງຕາຍແນ່ນອນ. ແຕ່ວ່າຜູ້ນັ້ນຈຳເປັນຈະຕ້ອງມີຄວາມເຊື່ອເດ້ພີ່ນ້ອງ. ຜູ້ນັ້ນຈະຕ້ອງໄດ້ຮັບການເຈີມພິເສດ, ໄດ້ຮັບການຫຍັງ? ເຕັມລົ້ນໂດຍພະວິນຍານບໍລິສຸດເຈົ້າ. ເພາະສະນັ້ນພີ່ນ້ອງ, ອຳນາດນີ້ພະເຈົ້າໄດ້ໃຫ້ເຮົາແລ້ວ. ສະນັ້ນຂໍໜູນໃຈພີ່ນ້ອງ, ຫຼາຍຄົນມາເຊື່ອພະເຢຊູຄຣິດເຈົ້າແລ້ວ, ເມື່ອກ່ອນມາເຊື່ອພະເຢຊູຄຣິດເຈົ້າ ເຮົາເຄີຍຢ້ານຜີມານຊາຕານ. ກໍບໍ່ຕິດອກພີ່ນ້ອງ, ເພາະວ່າເຮົາເຄີຍຢູ່ໃຕ້ອຳນາດຂອງມັນ. ເພາະເຮົາຫຍັງພີ່ນ້ອງ? ເຄີຍຖືກລົບກວນ. ແຕ່ມາເຊື່ອພະເຢຊູຄຣິດເຈົ້າ, ພະເຈົ້າໃຫ້ມີອຳນາດເໜືອສິ່ງເຫຼົ່ານັ້ນແລ້ວ. ເນາະ ຍາມໃດໃຫ້ພີ່ນ້ອງໝັ້ນໃຈວ່າພະເຢຊູຄຣິດເຈົ້າທີ່ຢູ່ໃນຊີວິດຂອງພີ່ນ້ອງນັ້ນ ກໍເປັນໃຫຍ່ກວ່າຜູ້ນັ້ນທີ່ຢູ່ໃນໂລກ. ຜູ້ນັ້ນທີ່ຢູ່ໃນໂລກໃນທີ່ນີ້ໝາຍເຖິງວິນຍານຊົ່ວ ແລະ ຜີມານຊາຕານທີ່ຢູ່ໃນອາກາດສະຖານ. ພີ່ນ້ອງຊິຂຶ້ນເໜືອລົງໃຕ້ ໄປໃກ້ໄປໄກ ຢູ່ທີ່ໃດກໍແລ້ວແຕ່ ໃຫ້ພີ່ນ້ອງວ່າມານຊາຕານບໍ່ສາມາດແຕະຕ້ອງພີ່ນ້ອງໄດ້. ພະເຢຊູເວົ້າເອງພີ່ນ້ອງ ວ່າຜູ້ທີ່ເກີດຈາກພະເຈົ້າກໍມີໄຊຕໍ່ໂລກ. ໝາຍຄວາມວ່າຜູ້ທີ່ເປັນຄຣິສຕຽນ, ຜູ້ທີ່ບັງເກີດໃໝ່ຈິງໆໃດ໋ ກໍມີໄຊຕໍ່ໂລກ, ມີໄຊຕໍ່ເໜືອອຳນາດຂອງຜີມານຊາຕານເນາະພີ່ນ້ອງ. ອັນທີໜຶ່ງ ໃຫ້ເຮົາໝັ້ນໃຈວ່າພະເຈົ້າໃຫ້ເຮົາມີຫຍັງພີ່ນ້ອງ? ມີອຳນາດເໜືອອຳນາດຂອງມານຊົ່ວຮ້າຍ. ປະການທີສອງພີ່ນ້ອງ, ຄຳວ່າພົ້ນຈາກອຳນາດຂອງມານຊາຕານນີ້ ພະເຈົ້າໃຫ້ຫຍັງພີ່ນ້ອງ? ພະເຈົ້າຊິເປັນຜູ້ປົກປ້ອງຄຸ້ມຄອງໃຫ້ເຮົາພົ້ນຈາກການໂຈມຕີຂອງຜີມານຊົ່ວຮ້າຍ. ໃນພະຄຳເອເຟໂຊຢູ່ໃນບົດທີ 6 ໄດ້ກ່າວເຖິງເວລາເຮົາຫຍັງພີ່ນ້ອງ? ພະຄຳຂອງພະເຈົ້າບອກວ່າເຮົາສວມຍຸດທະພັນຄົບຊຸດ. ແຕ່ພະເຈົ້າປົກປ້ອງເຮົາກໍຈິງພີ່ນ້ອງ, ແຕ່ພະເຈົ້າບອກໃຫ້ເຮົາຈື່ຫຍັງພີ່ນ້ອງ? ອາວຸດຝ່າຍຄວາມສະຫວ່າງ ຄືພະຄຳຂອງພະເຈົ້າ. ພະເຈົ້າປົກປ້ອງຄຸ້ມຄອງໃນຂະນະທີ່ເຮົາເດີນທາງ, ໃນຂະນະທີ່ເຮົາເຮັດວຽກ. ແຕ່ວ່າພະເຈົ້າຄຸ້ມຄອງ, ແຕ່ພະເຈົ້າກໍຕ້ອງການຢາກໃຫ້ຄຣິສຕຽນນີ້ອະທິຖານຕໍ່ພະເຈົ້າ. ຂໍພະເຈົ້າປົກປ້ອງຄຸ້ມຄອງໃນການເດີນທາງ. ເພາະສະນັ້ນພີ່ນ້ອງທີ່ຮັກ, ເຮົາໄດ້ອະທິຖານຂໍພະເຈົ້ານຳພາບໍ່ ເມື່ອເຮົາເດີນທາງໄປມາ? ດ້ວຍຄວາມເຊື່ອ, ດ້ວຍຄວາມຈິງໃຈວ່າເຮົາເພິ່ງໃນພະເຈົ້າ, ເຮົາບໍ່ມີພະອື່ນນອກຈາກພະອົງ. ບໍ່ເປັນຂອງສອງໃຈ. ບໍ່ແມ່ນວ່າ ໂອ້ ເປັນຄຣິສຕຽນແລ້ວຊິເອົາຫຼາຍແນວເພື່ອໃຫ້ຊ່ອຍກັນ. ບໍ່ແມ່ນພີ່ນ້ອງ. ພະເຈົ້າບອກວ່າໃຫ້ມີພະເຈົ້າແຕ່ອົງດຽວເທົ່ານັ້ນໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ເມື່ອເຮົາເຊື່ອໃນພະເຈົ້າ, ເຊື່ອໃນພະຄຳຂອງພະອົງ ບອກວ່າມີພະເຈົ້າອົງດຽວ, ພະເຈົ້າຫຍັງພີ່ນ້ອງ? ປົກປ້ອງຄຸ້ມຄອງເຮົາແລ້ວ, ເຮົາກໍຈະໄດ້ຮັບຄວາມປອດໄພ, ເຮົາກໍຈະໄດ້ຮັບໄຊຊະນະ, ເຮົາກໍຈະໄດ້ຮັບການຄຸ້ມກັນຈາກພະອົງ. ເພາະສະນັ້ນພີ່ນ້ອງ, ມານຊາຕານນີ້ມັນຢູ່ໃສເນາະ? ມັນຢູ່ໃນອາກາດສະຖານ, ມັນທ່ຽວວົນວຽນຊອກຫາຄົນທີ່ມັນຈະກັດກິນໄດ້ເນາະ. ພະຄຳຂອງພະເຈົ້າວ່າຈັ່ງໃດ? ເຈົ້າທັງຫຼາຍຈົ່ງຄອຍລະວັງຕົວ ແລະ ເຝົ້າຢູ່, ເພາະວ່າສັດຕູຂອງທ່ານຄືມານ, ມັນທ່ຽວວົນວຽນຊອກຫາຄົນທີ່ມັນຈະກັດກິນໄດ້. ຄືຄົນຫຍັງພີ່ນ້ອງ? ທີ່ອ່ອນແອ, ຄົນທີ່ບໍ່ໄດ້ເຂົ້າສະໜິດກັບພະອົງ. ຂ້ານ້ອຍເຄີຍເວົ້າແລ້ວພີ່ນ້ອງ, ສະໜິດກັບພະເຢຊູຄຣິດເຈົ້າ ສະໜິດກັບພະເຈົ້ານີ້ ສະໜິດແບບໃດ? ມີຢູ່ສີ່ສະໜິດພີ່ນ້ອງ ຫຼືວ່າສີ່ທິດ. ໜຶ່ງ ອ່ານພະຄຳຂອງພະເຈົ້າສະໝ່ຳສະເໝີດ້ວຍຄວາມເຊື່ອ. ສອງ ອະທິຖານສະໝ່ຳສະເໝີພີ່ນ້ອງ ທັງໃນສ່ວນຕົວ ແລະ ສ່ວນລວມຢູ່ໂບດ. ອັນທີສາມຫຍັງພີ່ນ້ອງ? ໄປນະມັດສະການພະເຈົ້າສະໝ່ຳສະເໝີ ແລະ ອັນທີສີ່ ຮັບໃຊ້ພະອົງສະໝ່ຳສະເໝີ. ຄົນເຫຼົ່ານີ້ພີ່ນ້ອງ ຈະໄດ້ຮັບການຄຸ້ມກັນເປັນພິເສດຈາກພະເຈົ້າ. ພີ່ນ້ອງຫຍັງ? ບໍ່ແມ່ນຄຣິສຕຽນແບບມີບັນຫາມາຈັ່ງຄິດເຖິງພະເຢຊູຄຣິດເຈົ້າ, ແຕ່ເຮົາຈະຄິດເຖິງພະອົງຕະຫຼອດເວລາເນາະ. ມານຊາຕານຫຍັງພີ່ນ້ອງ? ມັນທ່ຽວວົນວຽນໄປມາຕະຫຼອດເວລາຄືກັນ, ຊອກຫາຄົນທີ່ອ່ອນແອ, ຊອກຫາຄົນທີ່ມັນຈະກັດກິນໄດ້ ພະຄຳພີວ່າ. ສະນັ້ນເຮົາຕ້ອງເປັນຜູ້ເຂັ້ມແຂງ. ແລະ ພີ່ນ້ອງທີ່ຮັກ, ເຮົາພົ້ນຈາກອຳນາດມານຊາຕານອັນທີສາມ ປະການສຸດທ້າຍ ຄືຫຍັງພີ່ນ້ອງ? ພະເຈົ້ານີ້ໃຫ້ເຮົາມີອຳນາດທີ່ຈະຂັບໄລ່ຜີມານຊົ່ວຮ້າຍໄດ້. ໃຫ້ຄຣິສຕຽນມີອຳນາດ. ພະຄຳພີວ່າ ເຮົາໃຫ້ເຈົ້າມີອຳນາດຢຽບງູ ແລະ ແມງອ່ອນ, ມີອຳນາດເໜືອກຳລັງຂອງສັດຕູ, ບໍ່ມີສິ່ງໃດເຮັດອັນຕະລາຍແກ່ເຈົ້າໄດ້. ຢູ່ໃນພະຄຳຂອງພະເຈົ້າ ກິດຈະການບົດທີ 13 ຂໍ້ທີ 8 ເຖິງຂໍ້ທີ 12. ໃນເວລານັ້ນ ອາຈານໂປໂລກັບບາຣາບາໄດ້ໄປປະກາດຂ່າວປະເສີດ. ມີໝໍຜີຜູ້ໜຶ່ງ, ຄັນແມ່ນບ້ານເຮົາກໍວ່າເຂັດຫຼາຍແຫຼະພີ່ນ້ອງ. ແລະ ຂະນະທີ່ອາຈານໂປໂລເທດສະໜາສັ່ງສອນພະຄຳຂອງພະເຈົ້າ, ຜູ້ປົກຄອງເມືອງສົນໃຈ. ຜູ້ນີ້ຊື່ວ່າເອລີມາ. ພະຍາຍາມດຶງໃຈຜູ້ປົກຄອງເມືອງ ແລະ ປະຊາຊົນອອກຫ່າງຈາກຖ້ອຍຄຳຂອງພະເຈົ້າ. ແຕ່ອາຈານໂປໂລຜູ້ເຕັມໄປດ້ວຍພະວິນຍານບໍລິສຸດເຈົ້າໄດ້ເພັ່ງຕາເບິ່ງລາວ ແລະ ກ່າວວ່າ ເຈົ້າຜູ້ເປັນສັດຕູແຫ່ງຄວາມຊອບທຳ, ຄືຂ່າວປະເສີດ, ເປັນສັດຕູຕໍ່ອົງພະເຢຊູຄຣິດເຈົ້າ, ຕາຂອງເຈົ້າຈະບອດ. ແລະ ໃນທີ່ສຸດຊາຍຄົນນັ້ນທີ່ເປັນໝໍຜີກໍຕາບອດ. ຕາບອດທັນທີພີ່ນ້ອງ, ບໍ່ເຫັນຮຸ່ງ, ງຸ້ມໆທາວໆເນາະ. ເຈົ້າຈະເຫັນຮຸ່ງອີກໃນເວລາທີ່ກຳນົດໄວ້. ນີ້ແຫຼະພີ່ນ້ອງ, ພະເຈົ້າໃຫ້ອຳນາດກັບຄຣິສຕຽນ. ໃນມາລະໂກບົດທີ 16 ຂໍ້ທີ 14 ເປັນຕົ້ນໄປກໍເວົ້າ, ໂດຍສະເພາະຂໍ້ 17 18 ພະຄຳຂອງພະເຈົ້າວ່າຈັ່ງໃດພີ່ນ້ອງ? ໝາຍສຳຄັນເຫຼົ່ານັ້ນຈະຕິດຕາມຄົນທີ່ເຊື່ອໄປເນາະ, ເຂົາຈະຂັບຜີອອກໄດ້ໃນນາມຂອງເຮົາ. ວາງມືໃສ່ຄົນເຈັບໄຂ້ໄດ້ປ່ວຍ, ຄົນເຈັບໄຂ້ໄດ້ປ່ວຍຈະຫາຍດີ, ຜີຈະອອກເນາະ. ພະຄຳຂອງພະເຈົ້າເປັນຈິງພີ່ນ້ອງ. ຫຼາຍຄົນມາເຊື່ອພະເຢຊູຜ່ານ ຍ້ອນຖືກລົບກວນຈາກວິນຍານຊົ່ວ, ຈາກຜີມານຊາຕານ ໄປໃນຄຣິສຕະຈັກຕ່າງໆ. ບາງຄົນນີ້ເວົ້າຂໍໂທດນຳເດ້ພີ່ນ້ອງ, ຈົນບໍ່ໃສ່ຜ້າໃສ່ແພ ມາເຊື່ອພະເຢຊູຫາຍດີ. ລາງຄົນບໍ່ນອນ, ຍາມວັນສິນວັນພະມາມີແຕ່ໄຫ້ເນາະ, ໄປຫາບ່ອນນັ້ນບ່ອນນີ້ມາຫຼາຍບ່ອນແລ້ວ, ບໍ່ຫາຍບໍ່ເຊົາ. ມາເຊື່ອພະເຢຊູຄຣິດເຈົ້າ, ພະອົງຫາຍດີ. ເພາະຫຍັງພີ່ນ້ອງ? ເພາະດ້ວຍຄວາມເຊື່ອ, ເພາະຄຣິສຕຽນອະທິຖານເຜື່ອ, ເພາະຜູ້ຮັບໃຊ້ພະເຈົ້າ, ບັນດາສິດທິບານ, ຜູ້ປົກຄອງ, ອາຈານອະທິຖານເຜື່ອ ແລະ ບໍ່ພຽງແຕ່ມີຕຳແໜ່ງເດ້ພີ່ນ້ອງ, ທຸກຄົນທີ່ເປັນຄຣິສຕຽນທີ່ຮ້ອງອອກພະນາມຂອງພະເຈົ້າ ມີລິດອຳນາດຂອງພະເຈົ້າເນາະ, ມີລິດອຳນາດຂອງພະເຈົ້າ. ສະນັ້ນຢູ່ເຊັ່ນດຽວກັນພີ່ນ້ອງ, ຫຼາຍຕໍ່ຫຼາຍບ່ອນເຮົາຊິເຫັນວ່າ ຜີມານຊາຕານນີ້ ເມື່ອເຮົາປະກາດຖ້ອຍຄຳຂອງພະເຈົ້າ, ວິນຍານຊົ່ວໃນອາກາດສະຖານນີ້ ມັນຈະຖອຍໜີ. ເພາະສະນັ້ນຢາກໜູນໃຈພີ່ນ້ອງທີ່ຮັກທັງຫຼາຍ ແລະ ຂ້ານ້ອຍເອງເຊັ່ນດຽວກັນ, ເມື່ອເຮົາມາເປັນຄຣິສຕຽນ ບໍ່ພຽງແຕ່ເຮົາພົ້ນບາບພົ້ນກຳເທົ່ານັ້ນ, ບໍ່ພຽງແຕ່ເຮົາພົ້ນຈາກການສາບແຊ່ງເທົ່ານັ້ນ, ບໍ່ພຽງພົ້ນຈາກບັນຫາອື່ນໆ, ແຕ່ພະອົງນັ້ນໃຫ້ເຮົາພົ້ນຈາກອຳນາດຂອງຜີມານຊາຕານດ້ວຍ. ສະນັ້ນຂໍໃຫ້ເຮົາໝັ້ນໃຈພີ່ນ້ອງ ວ່າມານຊາຕານບໍ່ສາມາດຈັບຕ້ອງເຮົາໄດ້, ແຕ່ເຮົາຕ້ອງດຳເນີນຊີວິດຢູ່ໃນການຊົງສະຖິດຂອງພະອົງ, ຢູ່ໃນຄຣິສຕະຈັກ, ຢູ່ໃນການສາມັກຄີທຳກັບພະອົງ ແລະ ໄຊຊະນະຈະເປັນຂອງເຮົາພີ່ນ້ອງ. ເຖິງວ່າມັນຈະກວນພີ່ນ້ອງ, ແຕ່ມັນຈະບໍ່ຊະນະພີ່ນ້ອງ. ເພາະໜຶ່ງ ພະເຈົ້າໄດ້ໃຫ້ອຳນາດພີ່ນ້ອງ, ສອງ ພະອົງປົກປ້ອງ, ສາມ ພະອົງໃຫ້ອຳນາດພີ່ນ້ອງໄລ່. ບໍ່ພຽງແຕ່ຮັບຢ່າງດຽວພີ່ນ້ອງ, ສາມາດຂັບໄລ່ໄດ້ໂດຍພະນາມພະເຢຊູ. ສະນັ້ນຂໍໜູນໃຈພີ່ນ້ອງ ຜູ້ໃດເຄີຍຢ້ານຜີ, ເຄີຍຜີກວນ, ນອນບໍ່ສະບາຍ, ບອກພີ່ນ້ອງວ່າໝັ້ນໃຈວ່າພະອົງຢູ່ກັບເຮົາທັງຫຼາຍນັ້ນ, ພະອົງເປັນຜູ້ມີອຳນາດ, ໃຫ້ເຮົາມີອຳນາດເໜືອຜີມານຊາຕານໄດ້. ອາເມນ. ພີ່ນ້ອງ ເຮົາຊິອະທິຖານນຳກັນ. ພະເຈົ້າພະບິດາ ຜູ້ລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງພວກຂ້ານ້ອຍທັງຫຼາຍ. ພະອົງໄດ້ຢືນຢັນອີກຄັ້ງໜຶ່ງວ່າພວກຂ້ານ້ອຍນັ້ນມີລິດອຳນາດຂອງພະເຈົ້າ ທີ່ພະອົງໃຫ້ກັບພວກຂ້ານ້ອຍທັງຫຼາຍ ເໜືອອຳນາດຂອງສິ່ງຊົ່ວຮ້າຍມານຊາຕານທີ່ຢູ່ໃນອາກາດສະຖານ. ພະເຈົ້າພະບິດາ ຜູ້ລູກຂອບຄຸນພະອົງ ສຳລັບພະຄຸນຄວາມຮັກຂອງພະອົງ, ສຳລັບລິດອຳນາດຂອງພະອົງ. ຊ່ອຍພວກຂ້ານ້ອຍທັງຫຼາຍຈະຈື່ຈຳ ແລະ ນຳໃຊ້ຖ້ອຍຄຳຂອງພະອົງໃນການດຳເນີນຊີວິດ ການຮັບໃຊ້ພະອົງ ໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ ທີ່ມີໂອກາດໄດ້ຍິນໄດ້ຟັງຖ້ອຍຄຳຂອງພະອົງຮ່ວມກັນ. ເຮົາຈະພົບກັນອີກໃນບົດສອນຕໍ່ໄປ. ຂໍພະເຈົ້າອວຍພອນ.